ສະບາຍດີທຸກຄົນ, ຄລິບນີ້ຕໍ່ຈາກຄລິບທີ່ແລ້ວທີ່ໜຶ້ງເຂົ້າໜຽວກິນກັບລາບໄກ່. ໜຶ້ງເຂົ້າໜຽວໄປແລ້ວກໍຈະມາເຮັດລາບໄກ່ຕໍ່. ໜ້າຕາສີສັນເປັນຕາແຊບບໍ່ທຸກຄົນ? ລາບໄກ່ຜູ້ໃດກໍເຮັດເປັນ. ມາເບິ່ງວິທີລາບຂອງຂ້ອຍຄືກັບຂອງທຸກຄົນບໍ່? ມາເລີ່ມເຮັດກັນເລີຍ. ໄປຕະຫຼາດມື້ນີ້ໄດ້ຂາໄກ່ບັກໃຫຍ່ໆເລີຍ. ນາງກໍເອົາມາລ້າງທຳຄວາມສະອາດ ແລ້ວຕົ້ມນ້ຳໃຫ້ຮ້ອນກ່ອນ. ເອົາຫົວສີໄຄລົງໄປນຳເພື່ອແກ້ຄາວ. ຫຼັງຈາກທີ່ນ້ຳຟົດແລ້ວກໍເອົາຂາໄກ່ລົງໄປຕົ້ມ ແລ້ວເອົາເກືອໃສ່ນຳ. ໝໍ້ຂ້າງໆນັ້ນກໍຕົ້ມໄຕໄກ່. ຕົ້ມໄຕໄກ່ກໍເຮັດແບບດຽວກັນເລີຍ. ຈາກນັ້ນນາງຈະຕົ້ມໄປປະມານ 25 ນາທີ. ໃນລະຫວ່າງທີ່ຖ້າໄກ່ສຸກ ນາງກໍຈະອອກໄປເກັບຜັກ ເພື່ອຈະເອົາມາກິນກັບລາບໄກ່. ມາເກັບໝາກຖົ່ວ, ໝາກຖົ່ວກຳລັງງາມເລີຍ. ແລະນີ້ກໍຄືຜັກທີ່ເກັບມາທາງຫຼັງບ້ານກໍຈະໄດ້ປະມານນີ້. ມີຜັກສະເມັກ, ໝາກຖົ່ວ, ໃບມະກອກ, ໝາກເຂືອ ແລະໝາກກອກ. ຫຼັງຈາກນັ້ນກໍຈະມາເບິ່ງໄກ່, ເປີດເບິ່ງແລ້ວສຸກແລ້ວເນາະ. ນາງກໍຈະຕັກພັກໄວ້ໃຫ້ເຢັນກ່ອນ ແລ້ວຈຶ່ງເອົາມາຊອຍເປັນຕອນນ້ອຍໆ. ຈະເຮັດລາບໄກ່ ແຕ່ວ່າເຂົ້າຂົ້ວຫັ້ນໝົດແລ້ວ. ນາງຈະມາຂົ້ວເຂົ້າຂົ້ວກ່ອນ. ວິທີຂົ້ວເຂົ້ານາງກໍເຮັດງ່າຍໆເລີຍ. ເອົາເຂົ້າໃສ່ໝໍ້ ຕັ້ງໄຟ, ເປີດໄຟອ່ອນ, ບໍ່ໃຫ້ເປີດໄຟແຮງ, ຈັກໜ້ອຍຊິໄໝ້ກ່ອນ. ແລ້ວເອົາໃບຂີ້ຫູດໃສ່ພ້ອມ ເພາະວ່າເພີ່ມຄວາມຫອມໃຫ້ກັບຂົ້ວເຂົ້າ ເຂົ້າຂົ້ວ. ເວົ້າກໍບໍ່ຖືກນະ ປີ້ນໄປປີ້ນມາຢູ່. ລະຫວ່າງທີ່ຂົ້ວເຂົ້າຂົ້ວ ຟ້າກໍຮ້ອງກະແຕກ ໂອ້ ແຕກແທ້ແຕກວ່າ ແຕ່ວ່າຝົນກໍຍັງບໍ່ມາ. ຂົ້ວໄປດົນເຕີບ ຈົນໄດ້ສີແບບນີ້ເລີຍ. ບໍ່ຮູ້ວ່າທຸກຄົນຫັ້ນຂົ້ວໜ້າຕາອອກມາເປັນແບບໃດ, ແຕ່ວ່າຂ້ອຍຫັ້ນຈະບໍ່ໃຫ້ໄໝ້ຫຼາຍ, ໃຫ້ໄໝ້ປະມານສ່ຳນີ້ກໍພໍ. ຖ້າຂົ້ວໄໝ້ຫຼາຍຈະເຮັດໃຫ້ຂົມ. ສີສ່ຳນີ້ກຳລັງພໍດີເລີຍ, ບໍ່ຂາວເກີນໄປ ແລ້ວກໍບໍ່ໄໝ້ເກີນໄປ. ຂົ້ວເຂົ້າຂົ້ວກຳລັງຊິແລ້ວ ຝົນກໍມາບັກແຮງເລີຍ. ຫຼັງຈາກທີ່ເບິ່ງຝົນໄປແລ້ວ ນາງກໍຈະມາຕຳເຂົ້າຂົ້ວ. ທີ່ຈິງຫັ້ນມີເຄື່ອງປັ່ນເຂົ້າຂົ້ວຢູ່ໃດ໋ ແຕ່ວ່າບໍ່ໄດ້ເອົາເຂົ້າເຄື່ອງປັ່ນນະ ເພາະວ່າເຂົ້ານະມັນຮ້ອນຢູ່ ຢ້ານເຄື່ອງປັ່ນຫັ້ນໄໝ້ ກໍເລີຍມາຕຳເອົາ. ຫຼັງຈາກທີ່ຕຳເຂົ້າຂົ້ວແລ້ວ ນາງກໍຈະມາປຸງລາບ. ລາບນີ້ກໍຊີ້ນໄກ່ຊອຍແລ້ວ ພ້ອມໜັງພ້ອມ ແລ້ວກໍມີໄຕຊອຍຕອນນ້ອຍໆ ຂຽວໆຫັ້ນຈະເປັນໃບຂີ້ຫູດ ແລະໝາກເຜັດສົດຊອຍ. ນາງກໍຈະປຸງໃສ່ນ້ຳປາແດກ, ແປ້ງນົວ, ນ້ຳປາ, ຫົວຂ່າອ່ອນຊອຍ. ລືມບອກໄປວ່າໃສ່ເຂົ້າຂົ້ວແລ້ວເດີ. ຖ້າບໍ່ໃສ່ເຂົ້າຂົ້ວກໍສະແດງວ່າບໍ່ແມ່ນລາບເນາະ. ແລ້ວບີບບັກນາວລົງໄປ, ໃສ່ຕາມໃຈມັກເລີຍ, ມັກສົ້ມກໍໃສ່ຫຼາຍ. ແລ້ວກໍຈະມາສະລາວ ສະລາວເຄື່ອງປຸງທຸກຢ່າງໃຫ້ເຂົ້າກັບເນື້ອໄກ່ ແລ້ວຈະມາຊີມເບິ່ງວ່າຍັງຂາດຍັງເຫຼືອຫຍັງບໍ່. ນາງຫັ້ນອ່ອນຈາງ, ຕື່ມເກືອໃສ່ໜ້ອຍໜຶ່ງ. ຫຼັງຈາກນັ້ນກໍສະລາວອີກເທື່ອໜຶ່ງ ແລ້ວກໍຈະມາເອົາຜັກຫອມລົງ. ຜັກຫອມນະກໍຈະມີຫອມປ້ອມ, ຫອມບົວ, ຜັກຫອມເປ, ຫອມລາບຊອຍ, ເອົາລົງເບິດເລີຍ. ໃສ່ຜັກຫອມຫຼາຍແຮງແຊບ. ຫຼັງຈາກນັ້ນກໍຈະມາສະລາວອີກເທື່ອໜຶ່ງ, ສະລາວແບບຄ່ອຍໆ ບໍ່ເຮັດແຮງ ເພາະວ່າຜັກຫອມຈະເລະເບິດ. ຫຼັງຈາກທີ່ສະລາວແລ້ວ ໜ້າຕາກໍຈະໄດ້ປະມານນີ້ເດີທຸກຄົນ. ເປັນຕາແຊບຢູ່ບໍ່? ຫຼັງຈາກນັ້ນກໍຈະມາປຸງແກງ. ແກງນີ້ກໍຈະມີກະດູກໄກ່ ແລ້ວກໍຊີ້ນໄກ່ນຳໜ້ອຍໜຶ່ງ. ແລ້ວນາງເອົາໃບມະກອກ ແລ້ວກໍໝາກກອກຫັ້ນລົງໄປຕົ້ມໃສ່ນຳ ເພີ່ມຄວາມນົວ ແລະ ຄວາມສົ້ມ. ແລ້ວປຸງດ້ວຍຂະໜໍ່, ເກືອ, ແປ້ງນົວ, ນ້ຳປາ. ແລ້ວຫຼັງຈາກນັ້ນກໍແລ້ວແລ້ວ. ອາຫານມື້ນີ້ກໍຈະມີໜຶ້ງເຂົ້າໜຽວແບບເລັ່ງດ່ວນ ກັບລາບໄກ່ແຊບໆ ກັບຜັກຫຼາຍໆ. ຜັກນີ້ກໍຈະມີໝາກແຣລິສ, ໝາກແຕງ, ໝາກເຂືອ, ໝາກຖົ່ວ, ຜັກສະເມັກ, ໃບມະກອກ. ແຕ່ວ່າລືມເກັບໃບຜັກຄາວທອງ. ຝົນຕົກແຮງໆ ກໍເລີຍບໍ່ໄດ້ອອກໄປຕື່ມ. ແລະນີ້ກໍຄືອາຫານມື້ນີ້ເລີຍ. ມາເດີທຸກຄົນ, ກິນເຂົ້ານຳກັນເດີທຸກຄົນ. ຄລິບນີ້ລາແລ້ວ, ສະບາຍດີ.